ສະບາຍດີຜູ້ຟັງທຸກຄົນ, ຍິນດີຕ້ອນຮັບເຂົ້າສູ່ລາຍການເລົ່າເກົາຫຼີ Lao Korean Series Podcast. ສະບາຍດີຜູ້ຟັງທຸກໆຄົນ. ພອດແຄສມື້ນີ້ເນາະ ກໍຈະເປັນພອດແຄສທີ່ວ່າຫົວຂໍ້ແບບໃໝ່ໆ ເຊິ່ງວ່າເຮົາຈະມາສົນທະນາກັນໃນຫົວຂໍ້ທີ່ວ່າ ເປັນຫຍັງຄົນເກົາຫຼີຄືໃຫ້ຄວາມສຳຄັນກັບຮູບຮ່າງໜ້າຕາຫຼາຍແທ້? ເຊິ່ງເຮົາຄິດວ່າຫົວຂໍ້ນີ້ໜ້າຈະເປັນຫົວຂໍ້ທີ່ວ່າຜູ້ຟັງຫຼາຍໆຄົນ ບໍ່ວ່າຈະເພດໃດໄວໃດ ກໍໜ້າຈະໃຫ້ຄວາມສົນໃຈ ເພາະວ່າມັນເປັນເລື່ອງກ່ຽວກັບແບບຄວາມສວຍຄວາມງາມຊີ້ເນາະ. ແລ້ວກະຄິດວ່າຫຼາຍຄົນຄົງຈະມີຄຳຖາມກ່ຽວກັບມາດຕະຖານຄວາມງາມຂອງຄົນເກົາຫຼີວ່າເປັນແນວໃດ. ສະນັ້ນແລ້ວທາງເຮົາກໍເລີຍຍົກເອົາຫົວຂໍ້ນີ້ຂຶ້ນມາສົນທະນາກັນໃນມື້ນີ້ເນາະ. ແລ້ວກະຊ່ວງນີ້ພິເສດກໍຄືທາງຊ່ອງເຮົາກໍກຳລັງແບບປັບປຸງຄອນເທັນ ຫຼືວ່າຫົວຂໍ້ການສົນທະນາໃຫ້ມັນກວ້າງຂວາງ ແລ້ວກໍໜ້າສົນໃຈຂຶ້ນ. ເຮົາກໍເລີຍຈະມີແຂກພິເສດມາຮ່ວມສົນທະນາຂອງພວກເຮົາເນາະ, ເຊິ່ງວ່າ EP ນີ້ກໍຈະເປັນ EP ທຳອິດທີ່ວ່າເຮົາມີເກສມາຮ່ວມສົນທະນານຳ ໂດຍເພື່ອເປັນການເປີດກວ້າງແນວຄວາມຄິດ ຫຼືວ່າມຸມມອງອີ່ຫຍັງໃຫ້ມັນກວ້າງຂຶ້ນເນາະ. ເພື່ອບໍ່ເປັນການເສຍເວລາ, ເຮົາໄປພົບກັບແຂກຮັບເຊີນຂອງເຮົາເລີຍ. ເຊິ່ງວ່າແຂກຮັບເຊີນຂອງເຮົາກໍບໍ່ແມ່ນໃຜໄກເນາະ, ເປັນລຸ້ນເອື້ອຍຂອງເຮົາເອງ. ລົບກວນແນະນຳໂຕແດ່ຈັກໜ້ອຍເນາະ. ໂດຍ ສະບາຍດີ ເຈົ້າ ສະບາຍດີ ເຈົ້າ ສະບາຍດີ ສະບາຍດີ. ເວົ້າຈັ່ງໃດດີເນາະ, ແທນຕົວເອງວ່າເຮົາເນາະ, ເຮົາຊື່ ພຽງຟ້າປະເສີດ, ເປັນນັກຮຽນ GKS ປີ 2020 ຮຽນສາຂາ Politics Science and International Relations ແລ້ວກະຕອນນີ້ກໍຈົບແລ້ວເນາະ. ເຢ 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 ໂອເຄ. ເອີ້ນລຸ້ນເອື້ອຍຜູ້ນີ້ວ່າເອື້ອຍຟ້າເນາະ, ເພາະວ່າແບບຮຽນຢູ່ໂຮງຮຽນດຽວກັນ ມະຫາໄລດຽວກັນ ກໍເລີຍວ່າໄດ້ຮູ້ຈັກກັນ ແລ້ວກໍເລີຍຂໍລົບກວນເອື້ອຍເພິ່ນມາເປັນແຂກຮັບເຊີນໃນພອດແຄສຂອງພວກເຮົາເນາະ. ແມ່ນໆໆໆ ກໍຂອບໃຈທາງເອື້ອຍຟ້າທີ່ເຂົ້າມາເປັນແຂກຮັບເຊີນຄົນທຳອິດຂອງທາງຊ່ອງພວກເຮົາໃນຄັ້ງນີ້. ກະກ່ອນທີ່ພວກເຮົາຈະມາສົນທະນາກັນ, ພວກເຮົາຄວນມາຮູ້ກັນກ່ອນບໍ່ວ່າ Beauty Standard ມັນເກີດຂຶ້ນມາໄດ້ແນວໃດ ແລ້ວກະມັນແມ່ນຫຍັງແທ້ໆ. ເຊິ່ງວ່າ Beauty Standard ນີ້ແມ່ນ ຫຼືວ່າມາດຕະຖານຄວາມງາມນີ້ ມັນເກີດຂຶ້ນມາຕັ້ງແຕ່ຫຼາຍພັນປີມາແລ້ວ, ແຕ່ມັນໜ້າຈະເລີ່ມເປັນທີ່ແຜ່ຫຼາຍໃນຊ່ວງສະຕະວັດທີ 20 ຫຼືວ່າໃນຊຸມປີ 1900 ເປັນຕົ້ນມາ, ເຊິ່ງວ່າເມື່ອມີສື່ມວນຊົນ ແລ້ວກະແຟຊັນ ແລ້ວກະການໂຄສະນາໄດ້ເລີ່ມມີບົດບາດຫຼາຍຂຶ້ນ, ມັນກໍຈຶ່ງເຮັດໃຫ້ມີຄຳວ່າມາດຕະຖານຄວາມງາມນີ້ເກີດຂຶ້ນຕາມກັນມາ. ເຊິ່ງວ່າຄົນແຕ່ລະຂົງເຂດກໍຊິມີ ເອີ້ນວ່າລົດສະນິຍົມທີ່ວ່າແຕກຕ່າງກັນ ໂດຍອີງໃສ່ວັດທະນະທຳ ແລ້ວກະສະຖານະໃນສັງຄົມ. ເຊິ່ງຕົວຢ່າງຄືຄົນຢູໂຣບກໍຊິມັກຄົນທີ່ວ່າມີຜິວທີ່ວ່າຜິວແທນໆແດ່, ຄົນອາຊີຕາເວັນອອກສຽງໃຕ້ເຮົາກໍຄືຊິມັກຄົນທີ່ວ່າຂາວໆ ອາມວຍ ອາມວຍ ອາຕີ ອາຕີແດ່. ເຊິ່ງຄົນເກົາຫຼີກໍຊິມັກຄົນທີ່ວ່າໜ້າຄົມ ເປັນຮູບໂຕ V ແລ້ວກໍຕາສອງຊັ້ນ ແລ້ວກໍຫຸ່ນດີ ແລ້ວກໍສູງໆ ເປັນຕົ້ນ. ສະນັ້ນແລ້ວ ຄຳວ່າມາດຕະຖານຄວາມງາມນັ້ນແມ່ນຄວາມຫວັງຂອງສັງ ຄ້າຍໆ ການຄາດຫວັງຂອງສັງຄົມໃນຄວາມງາມ ຫຼືວ່າຈະເວົ້າງ່າຍໆ ແມ່ນສິ່ງໃດສິ່ງໜຶ່ງທີ່ຄົນສ່ວນຫຼາຍວ່າງາມ ຫຼືວ່າດູດີພ້ອມກັນຫຼາຍໆຄົນນັ້ນ ເຂົາເອີ້ນວ່າມາດຕະຖານຄວາມງາມ. ເຈົ້າ. ໂດຍ ແມ່ນລະເນາະ. ແລ້ວກະສຳລັບພວກເຮົາທີ່ວ່າຢູ່ເກົາຫຼີມາເປັນເວລາຫຼາຍປີເຕີບເນາະ, ເຮົາກໍພໍຈະລຶ້ງເຄີຍກັບ Beauty Standard ຂອງຄົນເກົາຫຼີວ່າເປັນແນວໃດນະ. ແລ້ວກະສຳລັບເອື້ອຍຟ້າຄິດວ່າ Beauty Standard ຂອງຄົນເກົາຫຼີເປັນແນວໃດບໍ່? ແບບທັງຜູ້ຍິງທັງຜູ້ຊາຍເລີຍ. ເອື້ອຍຄິດວ່າທີ່ຈິງແລ້ວຄົນເກົາຫຼີກໍຈະມີ standard ອັນດຽວກັນສຳລັບຜູ້ຍິງກັບຜູ້ຊາຍ ກໍຄືຕ້ອງຂາວ ຕ້ອງສູງ ຕ້ອງຫຸ່ນດີ ແມ່ນບໍ່? ຂາວສູງນີ້ແມ່ນເຫັນໄດ້ແບບໂດຍທົ່ວໄປແລ້ວ ກໍຄືແບບຄົນໃດຂາວ ຄົນໃດສູງ ຄົນນັ້ນຈະດູດີຢູ່ແລ້ວ ໃນແວບແລກທີ່ເຮົາເຫັນ. ສ່ວນຜູ້ຍິງຫັ້ນນະ ອີກເລື່ອງໜຶ່ງກໍຄືຕ້ອງແມ່ນຫຸ່ນດີ, ເຊິ່ງນິຍາມຄຳວ່າຫຸ່ນດີຂອງຄົນເກົາຫຼີກໍຄືຕ້ອງແມ່ນຄົນຈ່ອຍ ແລ້ວກໍສັດສ່ວນແບບໂອເຄ ແລ້ວກໍຜິວດີ ແລ້ວກໍອີກຢ່າງກໍຄືແບບຕ້ອງແບບດັງໂມ ແມ່ນບໍ່? ແລ້ວກະແຕ່ງໜ້າເປັນ ນັ້ນແຫຼະ. ສ່ວນຜູ້ຊາຍ ນອກຈາກຂາວສູງແລ້ວ ເອື້ອຍເຫັນວ່າ standard ຂອງເຂົາເຈົ້າທຸກຄົນກໍຄືແບບສ່ວນໃຫຍ່ເນາະ ຜູ້ຊາຍເກົາຫຼີເຂົາເຈົ້າຈະແຕ່ງໜ້າ. ອັນນີ້ແມ່ນຈະແຕ່ງໜ້າ ແລ້ວກະຮູ້ແຕ່ງໂຕ ແບບຮູ້ແບບໃສ່ເຄື່ອງໃຫ້ຕົວເອງດູດີ. ອັນນີ້ແຫຼະ ເອື້ອຍຄິດວ່າເປັນ standard. ແມ່ນໆ. ແລ້ວກໍແບບອັນໜຶ່ງທີ່ວ່ານ້ອງເຫັນຄືຜູ້ຍິງເກົາຫຼີເຂົາເຈົ້າຈະຄ່ອນຂ້າງມັກຕາສອງຊັ້ນ ແມ່ນບໍ່? ແບບສ່ວນຫຼາຍເຫັນເຂົາເຈົ້າມັກໄປເຮັດແບບຕາສອງຊັ້ນຊີ້ນະ ແລ້ວກໍເຮັດດັງ ແລ້ວຮູ້ສຶກວ່າໜ້າຈະແມ່ນແບບຜູ້ຍິງຕ້ອງ ຜູ້ໃດທີ່ວ່າມີຕາສອງຊັ້ນ ຫຼືວ່າດັງໂມແດ່ ກໍຈະຕົງກັບ beauty standard ຂອງຄົນເກົາຫຼີເຕີບ ແມ່ນບໍ່? ແມ່ນໆໆ ກໍເລີຍວ່າ ອັນຫຍັງວະ ໂຮງໝໍສັນຍະກຳເກົາຫຼີກໍເລີຍດັງເລື່ອງນັ້ນແມ່ນບໍ່? ເອີ ສົມພໍເຂົາລວຍ. ເອີ ຊັ້ນ ແລ້ວທຸກຄົນນັ້ນຮູ້ສຶກບໍ່ວ່າ ຫຼັງຈາກທີ່ວ່າເຮົາມາຢູ່ເກົາຫຼີແລ້ວຫັ້ນນະ ແລ້ວຮູ້ສຶກວ່າຕົວເອງດູດີຂຶ້ນ ຫຼືວ່າຮູ້ສຶກວ່າຕົວເອງນີ້ຖືກຄອບງຳຈາກ beauty standard ຂອງເກົາຫຼີນະ? ສຳລັບເອື້ອຍ ເພາະວ່າເອື້ອຍຄິດວ່າເອື້ອຍມີສ່ວນຢູ່ ເພາະວ່າກໍຄືທີ່ເວົ້າຫັ້ນແຫຼະເນາະ ເຮົາຢູ່ໃນສັງຄົມແບບໃດ ເຮົາກໍຊິກາຍເປັນຄົນແບບນັ້ນ. ເອື້ອຍກໍເລີຍຮູ້ສຶກວ່າ ຖ້າໃນເມື່ອເຮົາຢາກເຂົ້າສັງຄົມຂອງເຂົາ ເຮົາກໍຕ້ອງເຮັດຕາມເຂົາ ມັນຈຶ່ງຊິຢູ່ງ່າຍ. ຖາມວ່າມີຫຍັງປ່ຽນໄປ ກະຮູ້ດູແລຕົວເອງຫຼາຍຂຶ້ນ ຮູ້ແຕ່ງໜ້າ ຮູ້ແບບແຕ່ງໂຕ ອີ່ຫຍັງປະມານນີ້ ແບບທີ່ມັນເປັນພື້ນຖານເວລາອອກໄປນອກຫຼາຍຂຶ້ນ. ຄ້າຍໆຄືມີໝູ່ກາເປັນກາ ມີໝູ່ແຮ່ງເປັນແຮ່ງເນາະ ຄັນຊິເວົ້າຄຳສຸພາສິດບ້ານເຮົາກະ ເພາະວ່າອັນນີ້ກະຫຼາຍຄົນທີ່ວ່າທ້ວງມາ ແລ້ວກະສັງເກດເຫັນວ່າໄດ້ດ້ວຍຈາກຕົວເອງແຫຼະ ແບບຄ້າຍໆຄືວ່າມັນມີຫຼາຍຄົນທີ່ວ່າມາເວົ້າໃຫ້ເຮົາ ເໝືອນເວົ້າຊະ ຄ້າຍໆຄືຍ້ອງເຮົາຊະ ເປັນຜູ້ໃຫຍ່ຫຼາຍຂຶ້ນເນາະ ເຂົາເວົ້າໃຫ້ເຮົາ ໝາຍຄວາມວ່າຫຍັງເປັນຜູ້ໃຫຍ່ຫຼາຍຂຶ້ນ ຄ້າຍໆຄືວ່າເຮົາຮູ້ແຕ່ງໂຕ ວ່າງ່າຍຊະ ແຕ່ງໂຕຕາມ ເອີ້ນວ່າເທຣນຂອງຜູ້ຊາຍເກົາຫຼີໄດ້ຊີ້ນະ ເຂົາກໍວ່າ ໂອ້ ເປັນຜູ້ໃຫຍ່ເນາະ ດຽວນີ້ເນາະ ແຕ່ກີ້ຄືວ່າຍັງເປັນເດັກນ້ອຍຢູ່ ບັດນີ້ໃຫຍ່ແລ້ວວ່າຊັ້ນ ເຮົາກໍ ເອີ ໝາຍເຖິງຫຍັງວະ ເຮົາໄປຖາມເຂົາເຈົ້າກໍວ່າ ຍັງມາແຕ່ງໂຕຄືຜູ້ໃຫຍ່ເກົາຫຼີແລ້ວ ຄ້າຍໆຄືວ່າປານເກົາຫຼີ ປານບ່າວເປັນໂອປ້າແລ້ວວ່າຊັ້ນ ເຂົາເວົ້າເຢ້ໄປ ເວົ້າຢອກໄປຊີ້ນະ ແລ້ວກໍ ນັ້ນກໍເປັນສາເຫດທີ່ວ່າໄດ້ແຟນເກົາຫຼີນຳ ພັດວ່າພີກ ໄຮໄລ ໄຮໄລ ໄຮໄລອີກບັດ. ໂອເຄ ສ່ວນເຂົາກໍຮູ້ສຶກວ່າແບບປ່ຽນໄປຫຼາຍແຮງ ຄືຕອນທີ່ຍັງບໍ່ໄດ້ມາຢູ່ເກົາຫຼີຫັ້ນນະ ບໍ່ຮູ້ແຕ່ງໂຕເລີຍ ແຕ່ງໜ້າກໍແບບບໍ່ເປັນເລີຍຫັ້ນນະ ແຄ່ທາລິບຍັງຮູ້ສຶກວ່າ ເອີຍ ມັນບໍ່ເຂົ້າກັບເຮົາເລີຍ ເພາະວ່າເຮົາບໍ່ຮູ້ວິທີແບບເລືອກເສດສີ ເລືອກແບບແນວແຕ່ງໜ້າໃຫ້ເຂົ້າກັບຕົວເອງຊີ້ ແລ້ວພໍຍ້າຍມາຢູ່ເກົາຫຼີກໍຮູ້ສຶກວ່າ ສັງຄົມມັນເລີ່ມແບບຫຼໍ່ຫຼອມເຮົາໃຫ້ເປັນຄົນແບບວ່າຮູ້ຈັກເອົາໃຈໃສ່ຕົວເອງໃຫ້ຫຼາຍຂຶ້ນ ແລ້ວກໍແບບໝູ່ຄູ່ທີ່ວ່າຄົບກັນແດ່ ແບບຕ່າງຄົນຕ່າງແບບແຕ່ງໂຕເປັນຊີ້ນະ ເຮົາກໍເລີຍແບບຊຶມຊັບກັບຄົນອ້ອມຂ້າງ ແລ້ວກໍສັງຄົມຢູ່ນີ້ ແບບຮູ້ສຶກວ່າ ຫຼາຍໆອັນແມ່ນແບບປ່ຽນແປງໄປໃນທາງທີ່ດີ. ແມ່ນໆໆ ແລ້ວເອື້ອຍຟ້າເດ ມີຫຍັງບໍ່? ເອື້ອຍຟ້າເດ ເປັນຈັ່ງໃດ? ຂອງເອື້ອຍຫວາ ກະຄືມື້ກີ້ທີ່ເວົ້າ ກະຮູ້ແຕ່ງໜ້າຫຼາຍຂຶ້ນ ເພາະວ່າເອື້ອຍເປັນຄົນແບບ ກ່ອນທີ່ຈະມາເກົາຫຼີ ເອື້ອຍ ຄັນບໍ່ແມ່ນງານອີ່ຫຍັງພິເສດແທ້ໆ ເອື້ອຍກໍຊິບໍ່ແຕ່ງໜ້າ ແຕ່ວ່າສັງຄົມເກົາຫຼີຫຼໍ່ຫຼອມໃຫ້ເອື້ອຍວ່າ ຄັນສົມມຸດວ່າອອກໄປນັດນຳໝູ່ ກໍຄືຕ້ອງໄດ້ແຕ່ງໜ້າ ແຕ່ວ່າເອື້ອຍຍັງບໍ່ໄດ້ເຖິງຂັ້ນທີ່ວ່າຕ້ອງແຕ່ງໜ້າໄປໂຮງຮຽນທຸກມື້ເທື່ອ ເພາະວ່າເອື້ອຍຍັງແບບ ຍັງມີຄວາມຄີບເປັນແບບ ເປັນຄົນລາວຢູ່ຊີ້ນະ ຍັງຂີ້ຄ້ານຢູ່ ຍັງຂີ້ຄ້ານແຕ່ງໜ້າຢູ່ ຍັງແບບ ຍັງຂີ້ຄ້ານແຕ່ງໜ້າຢູ່ ຍັງຊິວກັບຊີວິດແບບມັດທະຍົມຫັ້ນນະ ກໍຄືແບບບໍ່ໄດ້ແຕ່ງໜ້າໄປໂຮງຮຽນແມ່ນບໍ່ ກໍຄືແບບນັ້ນ ບໍ່ໄດ້ແຕ່ງໜ້າໄປໂຮງຮຽນ ເພາະວ່າແຮງແບບ ຄັນສົມມຸດວ່າຮຽນແບບຄາບເຊົ້າແບບນີ້ ແຮງບໍ່ມີເວລາ ກໍເລີຍແບບ ຕອນໄປຫຼິ້ນກໍຊິເປັນບຸກຄົນໜຶ່ງ ແລະຕອນຢູ່ໂຮງຮຽນກໍຊິເປັນອີກບຸກຄົນໜຶ່ງ ອີ່ຫຍັງປະມານນີ້ ແມ່ນ ແລ້ວກໍຮູ້ສຶກວ່າໄດ້ຄວາມຮູ້ຫຼາຍໆຢ່າງກ່ຽວກັບການດູແລຕົວເອງ ກໍຄືຮູ້ວ່າແບບ ເຮົາຄວນໃຊ້ອີ່ຫຍັງໃຫ້ມັນດີກັບຕົວເອງ ເຮົາຄວນກິນອີ່ຫຍັງໃຫ້ດີກັບຕົວເອງ ແມ່ນ. ແລ້ວຕົວ personal color ກໍຄືກັນແມ່ນບໍ່? ເຮົາຮູ້ສຶກວ່າເລືອກສີໃຫ້ຖືກກັບຕົວເອງຫຼາຍຂຶ້ນແມ່ນບໍ່? ແມ່ນ ອັນນີ້ກໍຖືກ ອັນນີ້ກໍແບບເປັນໜຶ່ງໃນເຫດຜົນທີ່ເກົາຫຼີເຂົາເຈົ້າດັງໃນເລື່ອງແບບ personal color test ແຕ່ວ່າຖ້າຖາມເອື້ອຍວ່າ ເອື້ອຍເປັນຄົນທີ່ຍັງບໍ່ໄດ້ໄປເທສເທື່ອ ເພາະວ່າເອື້ອຍຫັ້ນນະ ຄິດວ່າ ອັນນີ້ຄວາມຄິດສ່ວນຕົວເອື້ອຍກໍຄື ເອື້ອຍຢາກໃສ່ໃນສິ່ງທີ່ເອື້ອຍມັກ ເອື້ອຍບໍ່ຢາກມີອີ່ຫຍັງທີ່ມັນມາລິມິດໃນຄວາມມັກຂອງເອື້ອຍ ເອື້ອຍກໍເລີຍເລືອກທີ່ຈະ ໂອເຄ ບໍ່ຮູ້ດີກວ່າ ເຮົາໝັ້ນໃຈໃນສິ່ງທີ່ຕົວເອງໃສ່ກໍໂອເຄແລ້ວ ອີ່ຫຍັງປະມານນີ້. ຄືແບບເຂົາເອງຫັ້ນນະ ກໍເຄີຍໄປແບບ ໄປເຮັດແບບຕົວເທສ personal test ນີ້ແຫຼະ ແບບຮູ້ວ່າຕົວເອງເປັນໂທນຫຍັງ ແຕ່ວ່າສຸດທ້າຍກໍເລືອກແຕ່ງໂຕ ຫຼືວ່າເລືອກໂທນສີທີ່ວ່າຕົວເອງມັກຄືເກົ່າ ກໍຄືເຮົາຮູ້ໄວ້ຊື່ໆ ຖ້າແຕ່ງໄດ້ ເຮົາກໍຈະ ະແບບ ຄ້າຍໆແບບວ່າ create look ໃໝ່ໃຫ້ເຮົາໄດ້ ແຕ່ວ່າສຸດທ້າຍເຮົາກໍຍັງກັບມາແຕ່ງຄືແບບອັນທີ່ເຮົາສະບາຍໃຈຢູ່ດີຫັ້ນນະ. ເພາະວ່າເຂົາ ສ່ວນໂຕເຂົານະ ສ່ວນໂຕເຂົານະແມ່ນຈາກທີ່ວ່າຮູ້ personal color ຕົວເອງ ຄືແບບເປັນສະໄຕແບບເອີ້ນວ່ານິດໆ ວ່າເອີ້ນວ່ານິດໆ ແບບວ່າສະໄຕແບບຜູ້ຊາຍອົບອຸ່ນນະ ຄ້າຍໆຄືແບບວ່າສີແບບອຸ່ນໆ ແລ້ວກໍຫຼັງຈາກນັ້ນກໍບໍ່ກ້າໃສ່ສີທີ່ວ່າມັນເຈີດຈ້າເລີຍນະ. ຄືຕອນຢູ່ລາວແມ່ນສີແດງເຮົາກໍໃສ່ເບິດ ສີມ່ວງ ສີບົວ ສີຫຍັງ ເສື້ອກິລາໃສ່ເບິດ ສີແດງຊີ້ນະ. ນີ້ແຫຼະເປັນການ ຫຍັງວະ limit ຄວາມມັກຂອງຕົວເອງ. ແຕ່ວ່າ ອັນນັ້ນເວົ້າງ່າຍໆຊະ ຄັນຊິວ່າຄວາມມັກກໍບໍ່ແມ່ນຄວາມມັກນະ ອັນນັ້ນຄ້າຍໆເຮົາບໍ່ຮູ້ຕົວເອງນະ ອາລົມແບບຄ້າຍໆຄືວ່າຍັງບໍ່ຮູ້ຕົວເອງເທື່ອ ຫຼັງຈາກທີ່ຮູ້ຕົວເອງແລ້ວຮູ້ສຶກວ່າ ໂອ້ ສີນີ້ມັນຖືກກູ ສີນີ້ມັນຄັກເວີຍ ຮູ້ສຶກວ່າຕົວເອງດູດີຂຶ້ນວ່າ ລັກສະນະຊີ້ນະ ກໍເລີຍວ່າເລືອກທີ່ຈະໃສ່ສີທີ່ວ່າເບົາລົງ. ແຕ່ກີ້ມັນໃສ່ສີທີ່ວ່າເຈີດຈ້າຈົນແບບເບິ່ງແລ້ວຮູ້ວ່າ ໂອເຄ 외국인이다 ແບບລັກສະນະຄົນເກົາຫຼີເຂົາເຈົ້າຊິຮູ້ນະ ເວົ້າ ງ່າຍໆ ຄົນຕ່າງປະເທດນີ້ຫວ່າ. ແມ່ນໆ ປະມານນັ້ນ. ແລ້ວຄືແບບຫຼາຍໆຄົນເຂົາເຈົ້າກໍເວົ້າວ່າ ຄັນສົມມຸດວ່າເຮົາຮູ້ດູແລຕົວເອງ ຫຼືວ່າແບບເຮົາດູດີຂຶ້ນຊີ້ນະ ແບບຈະມີຜົນດີຕໍ່ຕົວເຮົາ ຈະເປີດໂອກາດໃຫ້ເຮົາໄດ້ເຮັດອີ່ຫຍັງຫຼາຍໆຢ່າງ. ສຳລັບເອື້ອຍຟ້າຄິດວ່າ ແບບຄວາມເຊື່ອແບບນີ້ມັນຖືກຢູ່ຫວາ? ຄືແບບຄົນເກົາຫຼີສ່ວນຫຼາຍເຂົາເຈົ້າກໍຄິດວ່າແບບນີ້. ຄັນຖາມເອື້ອຍ ຕາມຄວາມຄິດສ່ວນຕົວຂອງເອື້ອຍ ເອື້ອຍກໍຄິດວ່າມັນກໍມີສ່ວນຖືກ ແຕ່ບໍ່ແມ່ນວ່າແຕ່ເກົາຫຼີ ເອື້ອຍຄິດວ່າຢູ່ໃສກໍຢ່າ ຢູ່ເທິງໂລກໃບນີ້ ຄວາມແບບ ຄວາມງາມ ແບບຄວາມແບບໜ້າຕາດີ ມັນຈະຫາກິນໄດ້ສະເໝີ ບໍ່ວ່າຈະແບບຢູ່ໃສ ບໍ່ວ່າຈະແບບເກົາຫຼີຢ່າງດຽວບໍ ເພາະວ່າເອື້ອຍຄິດວ່າການທີ່ເຮົາງາມ ຖ້າເຮົາດູດີ ມັນເປັນຂໍ້ບວກແບບ plus point ອັນໜຶ່ງຂອງເຮົາ ກໍເລີຍເຮັດໃຫ້ເຮົາແບບໄດ້ປຽບກວ່າຄົນອື່ນໄປໜຶ່ງຄະແນນຊີ້ນະ ຫັ້ນແຫຼະ. ແລ້ວເອື້ອຍກໍເລີຍຄິດວ່າ ຄັນສົມມຸດວ່າໜ້າຕາດີ ໂອເຄ ໜ້າຕາດີແບບງາມອີ່ຫຍັງປະມານນີ້ ກະຊິເຮັດໃຫ້ຄົນຢາກເຂົ້າຫາເຮົາຫຼາຍຂຶ້ນ ເຮັດໃຫ້ທຸກສິ່ງທຸກຢ່າງທີ່ເຮົາເຮັດ ອາດຈະບໍ່ທຸກສິ່ງທຸກຢ່າງໄດ້ ອາດຈະສ່ວນໃຫຍ່ ມັນຈະລາບລື່ນໄປໄດ້ ແລ້ວກະອາດຈະສ້າງຄວາມໝັ້ນໃຈໃຫ້ເຮົາໄດ້ພ້ອມ ຄັນສົມມຸດວ່າເຮົາດູດີ ແມ່ນບໍ່? ເຊິ່ງວ່າອັນນີ້ຫັ້ນນະ ເອື້ອຍກໍບໍ່ຮູ້ວ່າທຸກຄົນເຄີຍເບິ່ງໜັງເກົາຫຼີທີ່ມັນເວົ້າເຖິງເລື່ອງແບບຄວາມງາມບໍ່? ເພາະວ່າເອື້ອຍເຫັນຊີຣີເກົາຫຼີມັນມີຫຼາຍເລື່ອງທີ່ເຮັດເຖິງຄວາມງາມ ກໍຄືແບບນາງເອກໄປສັນຍະກຳໃຫ້ງາມຂຶ້ນ ແລ້ວກໍຊີວິດລາວປ່ຽນແນວໃດແນວໃດ ກໍຄືແບບນີ້. ເອື້ອຍຄິດວ່າທຸກຄົນໜ້າຈະເຄີຍເບິ່ງຜ່ານໆໜັງພວກແບບນີ້ແລ້ວ. ແລ້ວກໍອີກຕົວຢ່າງໜຶ່ງທີ່ເອື້ອຍເຫັນ ກໍຄືໃໝ່ໆ ຕົວນີ້ເລີຍ ກໍຄືລາຍການອັນຫຍັງເກາະ Single Inferno ເຊິ່ງວ່າຄົນທີ່ດູດີທີ່ສຸດໃນລາຍການຈະເປັນຄົນທີ່ດັງທີ່ສຸດໃນລາຍການ ແມ່ນບໍ່? ອັນນີ້ເອື້ອຍກໍເລີຍຄິດວ່ານີ້ແຫຼະເປັນ point ທີ່ວ່າຄັນດູດີແລ້ວໄດ້ປຽບ. ກະຄັນເວົ້າຕາມເອີ້ນວ່າໃນສັງຄົມເກົາຫຼີແມ່ນ ເຮົາກໍເຫັນດີ ຄືເອື້ອຍເວົ້າຢູ່ວ່າ ຫຼັງຈາກທີ່ເຮົາມີໜ້າຕາທີ່ວ່າດີແລ້ວ ມັນກໍຊິມີ ເອີ້ນວ່າສິ່ງ ເອີ້ນວ່າບວກຄະແນນເປັນອີກຄະແນນໜຶ່ງ. ຄັນສົມມຸດເຮົາມີຄວາມສາມາດ ແລ້ວມີຄວາມງາມຕື່ມອີກ ກໍແຮ່ງບວກຂຶ້ນໄປຕື່ມອີກ. ແຕ່ວ່າກໍໃນຄວາມຄິດສ່ວນຕົວ ກໍບາງທີມັນກໍເຮັດໃຫ້ ເອີ້ນວ່າຄົນເຮົານະມັນລືມ ເອີ້ນວ່າບໍ່ມັກ ແລ້ວກໍໃນຄວາມງາມເປັນທຳມະຊາດຂອງຕົວເອງ ມັນເຮັດໃຫ້ເຮົາແບບ obsess ແບບວ່າກັບເລື່ອງນັ້ນເກີນໄປ ມັນກໍຈຶ່ງເຮັດໃຫ້ ບາງທີກໍເຮັດໃຫ້ເກີດມີ ເອີ້ນວ່າ ແບບວ່າເສຍຈິດ ເສຍສຸຂະພາບຈິດ. ເຊິ່ງວ່າຫຼາຍຄົນທີ່ວ່າຢູ່ເກົາຫຼີກໍຮູ້ສຶກວ່າເປັນໃນມຸມນັ້ນຫຼາຍເດ້. ອັນນັ້ນກໍທາງທີ່ບໍ່ດີ ທີ່ວ່າເຮົາເຫັນຈາກໂຕເຂົາເຈົ້າແບບເຮັດຫຍັງວ່າມັນເກີນໄປກ່ຽວກັບເລື່ອງນີ້ນະ. ແລ້ວສ່ວນໂຕເຂົາຄິດວ່າແບບ ໜຶ່ງໃນຂໍ້ກຳເນີດຂອງ beauty standard ກໍຄືແບບ ກໍຍ້ອນວ່າແບບສັງຄົມເຮົາຫັ້ນນະ ແບບໃຫ້ຄວາມສຳຄັນ ຫຼືວ່າໃຫ້ຄ່າກັບ ເຂົາເຈົ້າເອີ້ນວ່າ beauty privilege ກໍຄືສິດທິພິເສດຂອງຄົນທີ່ໜ້າຕາດີ. ຄືກ່ອນໜ້ານີ້ເອື້ອຍຟ້າໄດ້ເວົ້າວ່າ ເຮົາໜ້າຕາດີ ຄືເຮົາຈະໄດ້ແບບ bonus point ໄປ ຫຼືວ່າແບບຂໍ້ໄດ້ປຽບໄປ ກໍຄືແມ່ນ ອັນນີ້ກໍແມ່ນ beauty privilege ຫັ້ນແຫຼະ ວ່າສິດທິພິເສດຂອງຄົນໜ້າຕາດີ. ຄືແບບບໍ່ວ່າເຮົາຈະເຮັດອີ່ຫຍັງ ເຂົາເຈົ້າກໍ ສົມມຸດວ່າມີສອງຄົນ ຄົນໜຶ່ງເຮັດອີ່ຫຍັງຜິດມາ ສອງຄົນເຮັດອີ່ຫຍັງຜິດເລື່ອງດຽວກັນ ເຮັດຜິດມາເລື່ອງດຽວກັນ ແລ້ວຄົນໜຶ່ງໜ້າຕາດີ ອີກຄົນໜຶ່ງທຳມະດາ ທຳມະດາ ແບບໜ້າຕາພໍໄປວັດໄປວາໄດ້ ເຂົາເຈົ້າກໍຊິແບບ ແວບແລກທີ່ເຂົາເຈົ້າເຫັນ ອຸ້ຍ ຜູ້ນີ້ໜ້າຕາດີ ຍົກໂທດໃຫ້ລາວກໍໄດ້ໄປ ຊີ້ນະ. ສັງຄົມສ່ວນຫຼາຍເຮົາຈະເປັນແບບນີ້ ເລີຍວ່າ ແມ່ນ ຍ້ອນ beauty privilege ນີ້ແຫຼະ ເຮັດໃຫ້ແບບວ່າຫຼາຍໆຄົນແລ່ນຕາມ beauty standard ຢາກໃຫ້ຕົວເອງດູດີ ຢາກໃຫ້ສັງຄົມຍອມຮັບ. I see, I see. ແລ້ວກໍຢາກເວົ້າເລື່ອງສັນຍະກຳໜ້ອຍໜຶ່ງ ກໍຄື ຍ້ອນວ່າຄົນເກົາຫຼີເຂົາເຈົ້າໃຫ້ຄວາມສຳຄັນກັບແບບຮູບຮ່າງໜ້າຕາຫຼາຍ. ຄັນທຽບເປີເຊັນການເຮັດສັນຍະກຳຢູ່ເກົາຫຼີຫັ້ນນະ ເຂົາເຈົ້າວ່າກວມເອົາປະມານໜຶ່ງສ່ວນສາມຂອງຄົນໃນປະເທດເລີຍໃດ໋. ສ່ວນຫຼາຍແບບຊ່ວງອາຍຸທີ່ວ່າເຂົາເຈົ້າຈະມັກເຮັດສັນຍະກຳແມ່ນຊ່ວງແບບໄວຮຽນ ຮຽນຈົບ ມ.ປາຍ ກຳລັງຈະເຂົ້າມະຫາໄລ ກໍຄື 19 ປີ ຈົນຮອດຊ່ວງ 30 ຊ່ວງແບບໄວກາງຄົນຊີ້ນະ. ແລ້ວກະຫຼາຍໆຄົນອາດຈະຍັງບໍ່ຮູ້ວ່າ ເຂົາເຈົ້າໃຫ້ຄວາມສຳຄັນກັບໜ້າຕາຈົນເຖິງຂັ້ນວ່າລູກ ສົມມຸດວ່າມີລູກເນາະ ເຂົາເຈົ້າຮຽນຈົບ ມ.ປາຍມາ ກຳລັງຈະເຂົ້າມະຫາໄລ ພໍ່ແມ່ຈະໃຫ້ລາງວັນລູກຜູ້ທີ່ວ່າເສັງເຂົ້າມະຫາໄລໄດ້ ດ້ວຍການພາໄປເຮັດສັນຍະກຳຫັ້ນນະ. ແບບອັນນີ້ຕອນທີ່ເຂົາຮູ້ທຳອິດກໍຮູ້ສຶກແບບ ໂອ້ ຕົກໃຈ ແບບວ້າວ ວ້າວຢູ່ວ່າ ໂອ້ ເຂົາເຈົ້າແບບຈິງຈັງຂະໜາດນັ້ນເລີຍຫວາ. ເພາະວ່າເຂົາເຈົ້າເຊື່ອວ່າ ຄັນສົມມຸດວ່າເຮົາດູດີຂຶ້ນ ແບບເຂົ້າໄປໃນຮົ້ວມະຫາໄລ ກໍຄືເປັນການແບບເລີ່ມຕົ້ນຊີວິດໃໝ່ໆ ສັງຄົມໃໝ່ໆ ແລ້ວກະເປັນການປູທາງໃຫ້ລູກໄດ້ແບບເຮັດ ໄດ້ໂອກາດດີໆ ວ່າຊັ້ນໄປ ໃນອະນາຄົດ. ແມ່ນໆໆໆ ແຕ່ວ່າກະທີ່ເວົ້າຫັ້ນແຫຼະເນາະ ທຸກຢ່າງມັນກະຍ່ອມມີ ເອີ້ນວ່າທາງດ້ານສະຫວ່າງ ແລະກະດ້ານມືດຢູ່ສະເໝີ. ເຊິ່ງວ່າ beauty standard ມັນກໍເຊັ່ນກັນ ເມື່ອມີຜົນດີ ມັນກໍຍ່ອມມີຜົນກະທົບໃນດ້ານໃດດ້ານໜຶ່ງ ແລ້ວກໍຜົນກະທົບດ້ານແລກທີ່ເຮົາເຫັນນັ້ນແມ່ນ ໜ້າຈະແມ່ນທາງດ້ານຈິດໃຈທີ່ໄດ້ເວົ້າໄປຂ້າງໜ້ານັ້ນ. ອັນທີສອງນັ້ນແມ່ນ ເອີ້ນວ່າດ້ານຄວາມຈຳກັດ ທີ່ວ່ານິຍາມຂອງຄວາມງາມໂພດ ແບບວ່າບາງທີກໍໜ້າຕາແບບໜ້າຕາແບບນີ້ ສີຜິວແບບນີ້ ຫຼືວ່າຕ້ອງແຕ່ງຕົວແບບນີ້ເທົ່ານັ້ນຈຶ່ງຊິເອີ້ນວ່າງາມໄດ້. ອັນນັ້ນກໍເປັນສິ່ງທີ່ວ່າໜ້າຈະບໍ່ສົມຄວນປານໃດ. ແລ້ວກໍບາງຄົນກໍອາດຈະເສບຕິດກັບເລື່ອງການສັນຍະກຳຈົນເກີນໄປ ກໍອາດຈະມີ ເອີ້ນວ່າເກີດຈາກຄວາມພໍໃຈໃນຮູບຮ່າງຂອງຕົວເອງ ແລ້ວກໍຕ້ອງການຢາກຈະປ່ຽນໜ້າຕາຕາມເທຣນ ແບບວ່າຄົນດາລາໄອດອລຂອງຜູ້ນັ້ນຕະຫຼອດ. ມັນກໍເຮັດໃຫ້ຕົວເອງ ເອີ້ນວ່າເສຍສຸຂະພາບຈິດ ແລ້ວກໍທັງເສຍທັງເງິນ ເສຍທັງຄຳ ເສຍທັງຮູບຮ່າງທຳມະຊາດທີ່ວ່າ ຮ່າງກາຍທຳມະຊາດທີ່ວ່າສ້າງເຮົາມາ. ແມ່ນໆ ນັ້ນ ແຕ່ແບບ ພ້ອມແລ້ວເຂົາວ່າ ພວກເຮົາກໍຄິດວ່າແບບຄວາມງາມຫັ້ນນະ ມັນມີແບບຫຼາກຫຼາຍປະເພດແຮງ. ເພາະວ່າແບບຢູ່ປະເທດນີ້ກໍຄິດວ່າແບບນີ້ງາມ ຢູ່ປະເທດນີ້ກໍຄິດວ່າແບບນັ້ນງາມຊັ້ນນະ. ແຕ່ວ່າສິ່ງສຳຄັນກໍຄືວິທີດູແລຕົວເອງຫັ້ນແຫຼະ ເຮັດແນວໃດໃຫ້ເຮົາແບບດູດີຂຶ້ນໃນແບບຂອງເຮົາ. ແລ້ວແບບເອື້ອຍຟ້າຄິດວ່າ ຄືເຮົາຊີ້ນະ ເຮົາແບບວ່າເປັນນັກສຶກສາວ່າຊັ້ນໄປ ທີ່ວ່າບໍ່ໄດ້ມີງົບແບບວ່າຈະໄປສັນຍະກຳ ຫຼືວ່າອີ່ຫຍັງຂະໜາດນັ້ນ ເຮົາມີວິທີແບບດູແລຕົວເອງແນວໃດແດ່? ກ່ອນອື່ນໝົດກະສິ່ງທີ່ສຳຄັນທີ່ສຸດກໍຄືຢ່າສູ່ປຽບທຽບຕົວເອງກັບຄົນອື່ນ. ກໍຄືໝັ້ນພໍໃຈກັບສິ່ງທີ່ຕົວເອງເປັນຢູ່ ເອີ້ນວ່າຕົວນັ້ນແຫຼະສຳຄັນທີ່ສຸດ. ກໍຄືຢ່າສູ່ເບິ່ງແຕ່ແບບຂໍ້ເສຍຂອງຕົວເອງ ແບບໝາຍເຖິງຂໍ້ທີ່ມັນແບບບໍ່ງາມຂອງຕົວເອງ ບ່ອນທີ່ມັນບໍ່ງາມຂອງຕົວເອງ ໃຫ້ໂຟກັສໃນບ່ອນທີ່ມັນງາມເອົາໄວ້ ແລ້ວຈະພູມໃຈກັບສິ່ງທີ່ມັນງາມ ແລ້ວຈະເຮັດໃຫ້ມີຄວາມໝັ້ນໃຈຫຼາຍຂຶ້ນ. ແລ້ວກະອີກອັນໜຶ່ງຂອງເອື້ອຍກໍຄື ເອື້ອຍຈະເປັນຄົນທີ່ມັກລອງຫຼາຍໆສະໄຕ ມັກລອງຫຼາຍໆຢ່າງ ບໍ່ໄດ້ຍຶດຕິດກັບສະໄຕດຽວ. ກໍຄືແບບ ມື້ນີ້ອາດຈະແຕ່ງໂຕແບບໜຶ່ງ ແຕ່ວ່າມື້ອື່ນອາດຈະແຕ່ງໂຕແບບແຫວກແນວອີກແບບໜຶ່ງກໍໄດ້ ແບບນີ້. ເອື້ອຍຈະເປັນຄົນທີ່ແບບຫຼາກຫຼາຍໃນການແຕ່ງໂຕ ເພາະວ່າເອື້ອຍແບບບໍ່ຢາກສ້າງເຊຟໂຊນໃຫ້ຕົວເອງ. ນັ້ນແຫຼະ ເອື້ອຍກໍເລີຍຢາກລອງຫຼາຍໆອັນ ເພື່ອທີ່ຈະຮູ້ວ່າເຮົາເໝາະກັບຕົວໃດທີ່ສຸດ. ແລ້ວກະອັນສຸດທ້າຍສຳລັບເອື້ອຍກໍຄື ເຮົາກໍບໍ່ແມ່ນວ່າງາມທາງນອກກັບຢ່າງດຽວກະໄດ້ຊີ້ນະ. ເອື້ອຍຄິດວ່າຄວາມງາມມັນຕ້ອງອອກຈາກທາງໃນພ້ອມ ກໍຄືເຮົາຕ້ອງແບບເປັນຄົນທີ່ positive thinking ເອົາໄວ້ ຕ້ອງເປັນຄົນທີ່ແບບມີຄວາມສຸກແທ້ໆ ແບບຍິ້ມຫຼາຍໆ ອີ່ຫຍັງປະມານນີ້ ແບບມີຄວາມສຸກກັບຊີວິດຕົວເອງ. ອັນນີ້ແຫຼະເອື້ອຍຄິດວ່າເປັນສິ່ງທີ່ເຮັດໃຫ້ແບບທາງໃນເຮົາຫັ້ນນະ ມັນດູດີຂຶ້ນ ແລ້ວມັນກໍຊິເຜີຍອອກມາເປັນທາງນອກໄດ້. ນີ້ແຫຼະຄືທຣິກ. ເຖິງວ່າເອື້ອຍຮູ້ຢູ່ວ່າແບບເຮົາຢູ່ໃນສັງຄົມທີ່ມັນບໍ່ແມ່ນແບບສັງຄົມທີ່ເຮົາຢູ່ມາແຕ່ນ້ອຍ ມັນກໍຍາກຢູ່ທີ່ຈະເຮັດໂຕໃຫ້ມັນຊິນກັບສັງຄົມໃໝ່ໆ. ແຕ່ວ່າເອື້ອຍຄິດວ່າເຮົາຝຶກແບບຮັກຕົວເອງຫຼາຍໆ ນັ້ນແຫຼະຄື point ຝຶກຮັກຕົວເອງຫຼາຍໆ ແລ້ວມັນຈະງາມຂຶ້ນມາເອງ. ຄຳຕອບ ປັງ ປັງ ໃຫ້ເຕັມ 100. ຂອບໃຈສຳລັບການແນະນຳແບບວິທີດູແລຕົວເອງຫັ້ນແຫຼະ. ຄືເອື້ອຍຟ້າເວົ້າ ກໍບໍ່ແມ່ນວ່າເຮົາດູແລແຕ່ແບບພາຍນອກ, ເຮົາຕ້ອງງາມຈາກພາຍໃນສູ່ພາຍນອກເນາະ. ອັນນີ້ກໍຄືວິທີແບບດູແລຕົວເອງໃນແບບຂອງຜູ້ຍິງ, ເອື້ອຍຟ້າເປັນຜູ້ຍິງເນາະ, ແຕ່ວ່າເຮົາຢາກຮູ້ວ່າຜູ້ຊາຍເດ ແບບເຮົາຈະດູແລຕົວເອງແນວໃດ? ຄືໃຫ້ເຈມເປັນຕົວແທນ ແບບແນະນຳໄດ້ບໍ່? ເຂົາກໍບໍ່ໄດ້ຄິດ ຄືແບບເພິ່ນດູແລຕົວເອງແນວໃດ? ເຂົາຊິເອົາເວົ້າໃນແບບຂອງເຂົາຊະ, ເຂົາຄິດວ່າເຂົາກໍຍັງບໍ່ໄດ້ເຖິງວ່າ ຂັ້ນແບບວ່າຮອດເຖິງວ່າເປັນໄອດອລຫຍັງ, ແຕ່ກໍເຂົາກໍໃນມຸມທີ່ວ່າຄົນທຳມະດາຜູ້ໜຶ່ງ, ນັກຮຽນທຳມະດາຜູ້ໜຶ່ງ, ເຂົາກໍປົກກະຕິແມ່ນ ເຂົາຄິດວ່າເລື່ອງການທາກັນແດດເປັນສິ່ງທີ່ວ່າສຳຄັນເລີຍແຫຼະ ເຂົາວ່າ, ເພາະວ່າມັນເປັນການເລີ່ມຕົ້ນທີ່ວ່າທີ່ດີ, ເພາະວ່າບາງຄົນ ຄືຢູ່ບ້ານເຮົາມັນອາດຈະມີເອີ້ນວ່າ ແບບວ່າອະຄະຕິເລື່ອງການທີ່ວ່າທາ ແບບວ່າຄັນສົມມຸດວ່າແຕ່ງໜ້າບໍ່ ໃຊ້ຄຣີມຫຍັງຕ່າງໆ ຄ້າຍໆຄືຖືກເວົ້າກັນວ່າກະເທີຍ ແບບວ່າເວົ້າແບບເປັນຜູ້ຊາຍແທ້ອີ່ຫວາ ລັກສະນະຊີ້ນະ, ມັນກໍຊິມີຄຳເວົ້າເຫຼົ່ານັ້ນເກີດຂຶ້ນມາ. ເຊິ່ງເຮົາຄິດວ່າການທີ່ວ່າເຮົາເລີ່ມຕົ້ນຈາກການທີ່ວ່າເຮົາອອກບ້ານແລ້ວເຮົາທາກັນແດດນີ້ ໜ້າຈະເປັນສິ່ງໜຶ່ງທີ່ວ່າເຮົາຄວນເລີ່ມເຮັດຈາກຜູ້ຊາຍ, ໂດຍຜູ້ຊາຍເຮົາຄວນທາກັນຜິວ ທາກັນແດດ ແລ້ວກະເອີ້ນວ່າກ່ອນນອນກໍທາອັນນະ ຫຍັງກໍເອີ້ນວ່າວ່ານຫາງຈໍລະເຂ້ວ່າ ຕົວພາສາອັນນະ ຕົວເອີ້ນວ່າຫຍັງເກາະ ເອົາຫຍັງເນາະ ຫຍັງເກາະ ອັນພາສາເກົາຫຼີແມ່ນຫຍັງ ວ່ານຫາງຈໍລະເຂ້ບໍ່ ອັນໂຕມັນເປັນອັນນະ ຄຣີມໃສໆຫັ້ນນະ, ຫຼັງຈາກທີ່ວ່າເຮົາລ້າງໜ້າແລ້ວ ເຮົາກໍຈຶ່ງທາກ່ອນນອນ ແລ້ວກໍທາຫຼັງທີ່ວ່າລ້າງໜ້າທຸກຄັ້ງ ກໍເຂົາຄິດວ່າມັນໜ້າຈະໂອເຄ. ເລື່ອງການກິນກໍເຂົາກໍບໍ່ຢາກເອົາຕົວເອງໄປຕັ້ງຫຼັກເທື່ອ ເພາະວ່າຕົວເອງກໍຍັງກິນ ກໍກິນຄືກິນທຳມະດາແຫຼະໄປ, ແຕ່ວ່າຊິບໍ່ອັນນະ ເອີ້ນວ່າກິນພວກອາຫານຈັດຈ້ານເກີນໄປ. ໂຕນັ້ນແມ່ນໜ້າຈະຫຼຸດລົງ, ຄືອາຫານເກົາຫຼີມັນແມ່ນຢູ່ວ່າສີແດງ ແຕ່ບາງຄັ້ງມັນກໍບໍ່ໄດ້ເຜັດຂະໜາດນັ້ນຊີ້ນະ, ເພາະວ່າການທີ່ເຮົາກິນອາຫານຈັດຈ້ານ ຫຼືວ່າເຜັດເກີນໄປ ມັນກໍເຮັດໃຫ້ເຮົາ ເອີ້ນວ່າລະບົບພາຍໃນເຮົາມັນຊຸດໂຊມ, ມັນກໍເຮັດໃຫ້ໜ້າເຮົາ ຫຼືວ່າພາຍນອກເຮົາກໍຊຸດໂຊມໄປຕາມເຊັ່ນດຽວກັນ. ນັ້ນກໍສິ່ງທີ່ເຂົາຢາກຈະຝາກໃຫ້ກັບຜູ້ຟັງທຸກຄົນ. ວ້າວ ຂອບໃຈສຳລັບທັງສອງຄົນເນາະ. ສະຫຼຸບກໍຄືແບບມາດຕະຖານຄວາມງາມຂອງແຕ່ລະຄົນກໍແບບແຕກຕ່າງກັນຫັ້ນແຫຼະ, ເພາະວ່າມັນມາຈາກແບບຄວາມເຊື່ອ ແລ້ວກະການປະຕິບັດທີ່ວ່າສືບຕໍ່ກັນມາເນາະ. ດັ່ງນັ້ນ ເຮົາຄິດວ່າເຮົາບໍ່ສາມາດຕັດສິນໄດ້ດອກວ່າມາດຕະຖານຄວາມງາມອັນໃດຖືກ ຫຼືວ່າອັນໃດຜິດ. ສິ່ງສຳຄັນກໍຄື ການເຄົາລົບຕໍ່ແບບຮູບຮ່າງໜ້າຕາຂອງເຮົາທີ່ວ່າມີມາຕັ້ງແຕ່ເກີດ ຫຼືວ່າຮູບຮ່າງໜ້າຕາຂອງຄົນອື່ນ, ບໍ່ວ່າເຂົາເຈົ້າຈະໄປເຮັດອີ່ຫຍັງ ຫຼືວ່າມັກແບບຮູບຮ່າງໜ້າຕາແບບໃດ ແລ້ວເຂົາເຈົ້າປ່ຽນໄປແນວໃດຫັ້ນນະ, ເຮົາກໍບໍ່ມີສິດທີ່ວ່າຈະໄປແບບຕັດສິນເຂົາເຈົ້າວ່າຊັ້ນໄປ, ມີແຕ່ໃຫ້ຍອມຮັບການເປັນຂອງຄົນຄົນນັ້ນ, ການເປັນເວີຊັນທີ່ດີທີ່ສຸດຂອງຄົນຄົນນັ້ນວ່າຊັ້ນໄປ. ແມ່ນໆ ເພາະວ່າ beauty standard ກໍເປັນ ເອີ້ນວ່າໜຶ່ງໃນວັດທະນະທຳຂອງປະເທດເກົາຫຼີຊະ, ເອີ້ນວ່າສັງຄົມໜຶ່ງຂອງເກົາຫຼີເຂົາເຈົ້າ. ແລ້ວກໍການທີ່ເຮົາຈະເຂົ້າໃຈເຖິງພື້ນຖານ ແລ້ວກໍວັດທະນະທຳ ຫຼື ສັງຄົມຂອງປະເທດໃດໜຶ່ງນັ້ນໄດ້, ເຮົາຕ້ອງໄດ້ໃຊ້ເວລາ ຂໍຢ່າງຕ່ຳນະ 180 ມື້ ຫຼືວ່າ 365 ມື້ ຫຼື 1 ປີ. ແລ້ວກໍສິ່ງທີ່ພວກເຮົາເອົາມາເວົ້າໃຫ້ທຸກຄົນໄດ້ຟັງໃນມື້ນີ້ແມ່ນ ມັນໄດ້ຜ່ານການເຂົ້າໃຈ ແລ້ວກໍການເຫັນຈາກປະສົບການຕົວຈິງທີ່ພວກເຮົາເປັນເວລາຫຼາຍປີ ແລະ ການທີ່ພວກເຮົາມາແລກປ່ຽນຄວາມຄິດຂອງພວກເຮົາໃນຄັ້ງນີ້ ແມ່ນບໍ່ໄດ້ມີເຈດຕະນາທີ່ຈະໄປໂຈມຕີຝ່າຍໃດຝ່າຍໜຶ່ງວ່າດີຫຼືບໍ່ດີ, ແຕ່ພວກເຮົາເຊື່ອວ່າທຸກຄົນມີຄວາມງາມໃນແບບຂອງຕົວເອງ ແລ້ວກະທຸກຄົນສາມາດໃຊ້ຄວາມງາມທີ່ຕົວເອງມີນັ້ນ ສ້າງຕົວຕົນໃຫ້ມີຊີວິດທີ່ວ່າດີຂຶ້ນໄດ້. ເຊິ່ງພວກເຮົາກະເປັນນັກສຶກສາລາວທີ່ວ່າອອກມາຈາກບ້ານແດນໄກ ມາຮ່ຳຮຽນ ແລ້ວກະມາເຫັນສິ່ງທີ່ວ່າຄົນລາວບາງຈຳນວນທີ່ວ່າຍັງບໍ່ມີໂອກາດທີ່ມາຢ້ຽມຢາມປະເທດເກົາຫຼີ. ສະນັ້ນກໍຈຶ່ງຖືເອົາໂອກາດນີ້ມາເວົ້າເຖິງຄວາມແຕກຕ່າງຂອງສັງຄົມເກົາຫຼີໃຫ້ທຸກຄົນໄດ້ຟັງນຳກັນ ແລ້ວກໍສະຫຼຸບຫຍໍ້ເປັນວິດີໂອສັ້ນໆ ເພື່ອໃຫ້ທຸກຄົນເຂົ້າໃຈເຖິງສັງຄົມຂອງປະເທດເກົາຫຼີໃຕ້ໄດ້ຢ່າງເລິກເຊິ່ງ ແລ້ວກໍຫຼາຍຂຶ້ນເຈົ້າ. ໂດຍ ແມ່ນລະ ແລ້ວກະມາຮອດນີ້ ກະຖືວ່າບົດສົນທະນາຂອງພວກເຮົາກະສົມມາພາຄວນເຕີບແລ້ວເນາະ. ຂອບໃຈເອື້ອຍຟ້າອີກເທື່ອໜຶ່ງທີ່ວ່າມາເປັນແຂກຮັບເຊີນຄົນແລກໃຫ້ແກ່ລາຍການຂອງພວກເຮົາເນາະ. ເຢ້ ເຢ້. ຝາກຊ່ອງທາງຕິດຕໍ່ແດ່. ເຢ້ ເປັນກຽດຢ່າງຍິ່ງ. ສາມາດ follow IG ຫຼືວ່າ Facebook ໄດ້ແບບໃດ? ຊື່ IG ຊື່ IG ຫວາ ຊື່ IG ເປັນພຽງຟ້າ PHIENGFAR ເດີ. ສ່ວນ Facebook ອັນນີ້ຂໍບໍ່ຮັບເມສເສດ Facebook ເດີ ແຕ່ວ່າຕິດຕໍ່ຜ່ານ IG ຫັ້ນໄດ້. ໂອເຄ. ດຽວເຮົາຂຶ້ນ ໂອເຄ. IG ຕິດຕາມເອື້ອຍຟ້າໃຫ້. ແມ່ນ. ແລ້ວກະຂອບໃຈຜູ້ຟັງທຸກຄົນທີ່ວ່າຕິດຕາມມາຕັ້ງແຕ່ EP ແລກຈົນຮອດດຽວນີ້ ຫຼືວ່າຜູ້ຟັງຜູ້ໃດທີ່ວ່າເຂົ້າມາຕິດຕາມ ຫາແຕ່ເຂົ້າມາຕິດຕາມ ກະຝາກຕິດຕາມພວກເຮົາໄປເລື້ອຍໆເດີ້ເນາະ. ຝາກກົດໄລ ກົດແຊ ກົດ Subscribe ຫຼືວ່າສະແດງຄວາມຄິດເຫັນຢູ່ຄອມເມັນ ຫຼືວ່າແຊໄປໃຫ້ຄົນຮູ້ຈັກຂອງທ່ານໄດ້ຟັງໄດ້ຊົມນຳກັນເນາະ. ໂດຍ. ແມ່ນແລ້ວ ເພາະວ່າການກະທຳພຽງນ້ອຍເຫຼົ່ານັ້ນຂອງຜູ້ຟັງທຸກຄົນຈະເປັນແຮງບັນດານໃຈ ແຮງກຳລັງໃຈອັນມະຫາສານໃຫ້ກັບພວກເຮົາໃນການສ້າງຄອນເທັນທີ່ດີແບບນີ້ຕໍ່ໄປເຈົ້າ. ແລະນີ້ກໍຄືລາວເກົາຫຼີ ຂໍລາໄປກ່ອນ ບາຍບາຍ.